ມັດກ້າເຂົາເຈົ້າຫຼິ້ນສະຫຼາຍຢູ່ທຸກຄົນເນາະ ຫຼັງຈາກມັດແລ້ວ ມື້ອື່ນພຸ້ນເຂົາດຳນະທຸກຄົນເອີຍ ມື້ອື່ນກໍດຳ ດຳເອົາແຫ້ງກັນຄືເກົ່າແຫຼະເນາະ ຫຼາຍຄູ່ຫຼາຍຄົນ ແລ້ວໄວທຸກຄົນເດີ. ຜູ້ສາວກຳລັງມັດກ້ານະພີ່ນ້ອງເນາະ. ດຽວໄປຮັບຈ້າງໄດ້ແລ້ວເນາະ ຜູ້ສາວເນາະ. ສະບາຍດີ FC ທຸກຄົນນະ ວັນນີ້ກໍຊິພາພີ່ນ້ອງມາເບິ່ງມາຊົມຊາວໄຮ່ຊາວນາຂອງຊົນເຜົ່າຜູ້ໄທພີ່ນ້ອງ ມ່ວນຫຼາຍເນາະ ວິວກໍງາມຫຼາຍນະທຸກຄົນເນາະ ເພາະວ່າເຂົາຕົກກ້າໄວ້ນຳ ໄດ້ຂອງນຳ ໄຫຼຕະຫຼອດເລີຍໄດ໋ ນ້ຳຂອງທຸກຄົນ ມາແຕ່ພຸ້ນແຫຼະ ຜາຍນາເຕີເນາະ ເປັນແຫຼ່ງທ່ອງທ່ຽວຂອງບ້ານນາເຕີນີ້ແຫຼະພີ່ນ້ອງເອີຍ. ທົ່ງນາເຂດນີ້ນີ້ ທົ່ງນາງາມຫຼາຍນະທຸກຄົນນະ ເພາະວ່າມັນມີວິວໃຫ້ພີ່ນ້ອງມາຕິດຕາມຮັບຊົມເນາະ. ເນາະ ຫຼາຍຄູ່ຫຼາຍຄົນ ໂລກາກະຄົນເດີ ອັດກາເນາະ ການ້ອຍ ລົກໄວ້ ປະມານ 2-3 ອາທິດນະທຸກຄົນນະ. ເອີ ມາຮັບຈ້າງບໍ່ນີ້ນະ ຫຼືນາເອງ? ມາຮັບຈ້າງບໍ່ເຈົ້າ ຫຼືນາເອງເຈົ້າ? ມາຊອຍປ້າ ມາຊອຍປ້າ ມາຊອຍປ້າ. ເອີ ດຳນາອ້ອແຫ້ງກັນເນາະ. ເອີ ບໍ່ ເຈົ້າບໍ່ທັນດຳບໍ່ນາເຈົ້າ? ຍັງ ນາກາຍັງນ້ອຍ ກາຍັງນ້ອຍ. ໄດ້ນຳຄູເຮີເນາະ ສະບາຍເນາະ. ມາຊົມວິຖີຊີວິດກັບພາບບັນຍາກາດຊາວໄຮ່ຊາວນາພີ່ນ້ອງ ຍາມແລງເນາະ. ບັນຍາກາດງາມຫຼາຍເນາະ ພີ່ນ້ອງຜູ້ໄທເຮົານີ້ ເຂົາຈະລົກກ້າຄືດຽວເລີຍພີ່ນ້ອງເອີຍ ແບບນີ້ແຫຼະ. ບາງບ່ອນກໍຈະເຮັດກ້າທຸນເນາະ ລົກກ້າທຸນຈະລົກງ່າຍກວ່າເນາະ. ເອີ ສະບາຍແຫຼະ ລົກກ້ານະ. ໂອ້ ເຈົ້າຂອງນານະ ນີ້ຄືກຸບນະ ແມ່ນແລ້ວນະ. ເອົາຕົວລົດກໍໄດ້ ຂອງນາກໍມັນເຄີຍເຮັດຢູ່. ມັນເປີເນາະ ລົກຍາກເນາະ ລົກຍາກອີ່ຫຼີ. ຫຼາຍຄູ່ຫຼາຍຄົນ ພີ່ນ້ອງດີທັງໝົດແລ້ວ ຟັງວ່ານີ້ເນາະ ມາຊອຍຢູ່ເນາະ ມາຊອຍເອົາແຫ້ງເນາະ. ມັດ 2,000 ກີບ ລ້ຽງເຂົ້າພ້ອມບໍ່ 2,000? ລ້ຽງເຂົ້າພ້ອມ ຂອງກິນພ້ອມເນາະ. ລ້ຽງເຂົ້າພ້ອມ ມັດ 2,000. ບາງບ່ອນມີຮອດແມງດາໄດ້ນີ້ພີ່ນ້ອງເອີຍ ມາໄຂ່ເຊື່ອເນາະ ລຽບແຖວອັນຕະກ້ານີ້ເນາະ ແຖວເຂົ້ານີ້ນະ ແຖວນີ້ມັນຈະມັດເຍີແດ່ ຖ້າມັນໃຫຍ່ນີ້ທຸກຄົນ ເອີ ຈະມັດໃຫຍ່ແດ່ເນາະ. ຫຼັງຈາກລົກໄດ້ແລ້ວເນາະ ເຂົາຈະມາເຕາະ ເຕາະເສື້ອແປ້ນທຸກຄົນ ໃຫ້ມັນເພງເນາະ. ເອີ ເຕາະມັດກ້າດຳນາແລ້ວກໍເຢບສະຕົມນີ້ທຸກຄົນ ຈັກມາເນາະ. ມີແຕ່ຜູ້ສາວມັນບໍ່ນີ້? ເຕາະມັດກ້າດຳນາແລ້ວກໍເຢບສະຕົມແລ້ວນີ້ ຄືຊິດີໃຈຂະໜາດເນາະ ພີ່ນ້ອງມາຊ່ອຍເນາະ ເຈົ້າຂອງນາ ດີໃຈ. ເອີ ເນາະ ຜູ້ດຽວໄຫ້ແລ້ວ ຜູ້ດຽວລະໄຫ້ລະ ລົກກ້ານີ້ ມີພີ່ນ້ອງຫຼາຍ. ສ່ວນຫຼາຍຈະເປັນຜູ້ຍິງເນາະ ພີ່ນ້ອງ ມາລົກກ້ານີ້ເນາະ ຜູ້ຊາຍເຂົານະ ອັນໄຖຄາດດຳເນາະ ດຳເທື່ອດຽວບໍ່ ດຳນະ? ດຳເທື່ອດຽວ ຊາຍກໍດຳ ຜູ້ຍິງກໍດຳ. ກະປູບໍ່? ງາມຢູ່ ກ້າຍັງບໍ່ງາມຄັກປານໃດ ແຕ່ມັນແຂງເນາະ ແຕ່ມັນແຂງ. ມາເບິ່ງອັນຜູ້ສາວຫຼົກກາມື້ນີ້ພີ່ນ້ອງເອີຍ ຄັກອີ່ຫຼີນີ້ ແຊວໆຢູ່ເນາະ. ມາເຫັນແລ້ວກໍບັນຍາກາດງາມຫຼາຍ ຊົມວິວ ໜ້າເພິ່ນກໍໃກ້ພູໃກ້ຜາເນາະ. ນະ ລອງເອົາຜູ້ສາວ ພາກັນຢູ່ບ້ານນາເຕີນີ້ບໍ່? ໄປຢູ່ບ້ານນາເຕີບໍ່? ມີໄປໂຮງຮຽນບໍ່ຊະ? ເຫັນເສັງແລ້ວແຫຼະບໍ່? ຕອບແມ່ສາວໂມເອີຍ ສາວໂມໜ້າກໍຕອບນະຂວາ ເຂົາຖາມກະ ຜູ້ສາວກະນີ້ຕອບເລີຍເນາະ. ຜູ້ສາວກໍເຂີນອາຍ. ຜູ້ສາວກໍເຂີນ ຜູ້ສາວຢ້ານກ້ອງ. ຫຼາຍຄູ່ຫຼາຍຄົນນີ້ ທັງເມີຍກໍທັງໂມນແນ່ພີ່ນ້ອງເນາະ ເຈັບນ້ຳລາຍ ທັງເມີຍກໍທັງໂມນແນ່ເລີຍທຸກຄົນເດ້. ເຮັດໜ້າບັດນີ້ເນາະ ມື້ແລງມາກໍປວດແອວ ເຈັບແອວ ເຈັບແອວຂະໜາດເລີຍພີ່ນ້ອງເອີຍ. ບ່າວຄົນໄທບ້ານນີ້ກໍຫຼົກຄືກັນເນາະ ທັງໂມນທັງເມີຍ ຫຼົກເລີຍນີ້ ຄັນເມີຍຫຼົກຊ່ອຍແມ່ລະເນາະ. ໂອ້ຍ ຜູ້ສາວມັນອອກໄດ້ຈາເລີຍເນາະ. ບັນຍາກາດທີ່ສວຍສົດງົດງາມພີ່ນ້ອງ. ສາວນາງນີ້ໄປກິນຫຼັງເພິ່ນ ໄປເຮັດໜອງ ວ່າແມ່ສາວນາງເອີຍ ຫຼາຍຄົນເຫັນຢ້ານກ້ອງບໍ່? ມາແຕ່ບ້ານນາມາເກີພຸ້ນໄດ໋ນີ້ ນີ້ ເມືອງອັດສະພອນ ແຕ່ວ່າມາຢູ່ໃນບ້ານແກ້ວວິໄລນີ້ກໍເກີນີ້ແຫຼະ ເພິ່ນບໍ່ໄດ້ມາດອກ ມັນທາງຍາກ. ມີແຕ່ຜູ້ສາວທັງໝົດນັ້ນ ພີ່ນ້ອງ ຫຼົກກາເນາະ ແຊວໆຢູ່. ໂອ້ຍ ເຍີະຫຼາຍ. ໂອ້ຍ ຢ້ານເພິ່ນເຫັນນະ ເຫັນເຂົາເຫັນນະ. ພາບບັນຍາກາດຍາມແລງນະທຸກຄົນ ແຄມຜາເນາະ. ຜາຫຍັງເຂົາເອີ້ນນີ້ນະ? ຜາບຸນ. ຜາບຸນບໍ່? ຜາບຸນນາເຕີ. ໂອ້ຍ ຂີ້ຮ້າຍກໍເປັນງາມໂມ່ ເບິ່ງນາງຄອຍນະ. ຜູ້ສາວກຳລັງມັດການະນ້ອງເນາະ. ນັ້ນເບິ່ງແມ່ກ້ອງນະ. ດຽວໄປຮັບຈ້າງໄດ້ແລ້ວເນາະ ຜູ້ສາວເນາະ. ໄດ້ແລ້ວນີ້. ຜ່ານແລ້ວນັ້ນນະ. ຫຼົກຫຼາຍຄົນ ມື້ນີ້ມັນກໍແລ້ວໄວນະທຸກຄົນ. ພີ່ນ້ອງຜູ້ໄທເຂດນີ້ເນາະ ພີ່ນ້ອງຜູ້ໄທເຂດນີ້ນະທຸກຄົນນະ ເຂົາຈະອອກແຮງກັນເນາະ. ພີ່ນ້ອງເຄີໆນີ້ ເຂົາຈະມາເອົາແຮງດຽວ ຫຼົກຫຼາຍຄູ່ຫຼາຍຄົນເນາະ. ຫຼັງຈາກແລ້ວໜ້າອັນເຈົ້ານີ້ແລ້ວກໍໄປເຈົ້າໃໝ່ເນາະ ໄປເລື້ອຍໆທຸກຄົນ. ຈະເປັນມືກ້ອງນີ້ ຜູ້ໄທສົດໆລະນະ ໂຕນີ້ລະເຜີລະ. ຄືດຽວແຫຼະ ເວົ້າຄືດຽວ. ບ່ອນອື່ນຍັງກວ່ານັ້ນແນ່ ນີ້ເຜີ ແຖວເລີວ່າແຖວນັ້ນນ້ຳເກີ ເມືອງອັດສະພອນ ເມືອງອັດສະພອນ ຜູ້ໄທຄືດຽວແລ້ວນະເນາະ. ຄືດຽວນີ້ແຫຼະ. ອັດສະພອນ ບ້ານສະພອນນະ. ຮອດຍາມທຳໄຮ່ທຳນາພີ່ນ້ອງ ຢູ່ແບບນີ້ແຫຼະເນາະ. ແຕ່ວ່າມີຂໍ້ດີເນາະ ມັນມີວິວທຳມະຊາດທີ່ສວຍສົດງົດງາມພີ່ນ້ອງ ແລ້ວກໍນາເຂົາເຈົ້ານີ້ສ່ວນຫຼາຍເປັນຮາບເພງດີເນາະ. ເຂດນີ້ເປັນຮາບເພງດີເດ້ພີ່ນ້ອງ ເພງຄັກອີ່ຫຼີ. ຫຼັງຈາກລົງຈາກຜາລົງມາເນາະ ແຕ່ຕີນຜາລົງມາມັນຈະເພງກັນເລີຍພີ່ນ້ອງ. ເຈົ້າຢ່າດີນ ຂ້ອຍ ຂ້ອຍງາມເດ້ ເຮົາກອງນະ. ຄັນມັນມີເປີນີ້ແລ້ວ ແລ້ວນີ້ນະ ໝົດແລ້ວເນາະ. ເປີ ວິຖີຊີວິດຄົນໄທບ້ານ. ມື້ແລງເຂດນ້ຳເບິ່ງ. ມື້ແລງໄດ້ເບິ່ງບໍ່? ໄດ້ຕູ້ MP3 ໄປຟັງເວລາໄຖນາພີ່ນ້ອງ ມັນກໍບໍ່ເມື່ອຍເນາະ. ໄປແລ້ວພີ່ນ້ອງ ຊຸມຜູ້ຊາຍເຂົາຈະໄຖຄາດແຊວໆຢູ່ພຸ້ນພີ່ນ້ອງ. ມື້ອື່ນກໍດຳແລ້ວນີ້ເນາະ. ດຳ. ລົມໄດ້ ຝົນກໍກຳລັງມາ ໂອ້ຍ ຊິຕົກອີກແລ້ວ ຝົນກໍໄດ້ ພໍແຕ່ຝົນຕົກ ຫົນທາງກໍໄຄແນ່ ໄປມາໄດ້ຢູ່ ຝົນຕົກກະພີ່ນ້ອງເອີຍ ພໍມີຂີ້ຕົມແດ່ເລັກນ້ອຍ. ພາບບັນຍາກາດຊາວໄຮ່ຊາວນາຜູ້ໄທ ຊາວຜູ້ໄທນະ ເຂົາຈະເຮັດນາທຸກປີພີ່ນ້ອງ ເຮັດນາປີເນາະ. ສາວຜູ້ໄທຖ່າຍທີ່ລ່າງເດ້ ສາວຜູ້ໄທມັກເຕີລະ. ຄັນເປັນໄອ້ນ້ອງຍິງກໍຈະມັດກ້າເປັນໝົດທຸກຄົນເລີຍພີ່ນ້ອງເອີຍ ເວລາຖືດຽວແຫຼະ ຖືດຽວ ມັນບໍ່ຄືໄປຫຼິ້ນພາຍນາເຕີເດ້ຕອນນີ້ ຕອນຫຼິ້ນ ໄປຫຼິ້ນພາຍນາເຕີມ່ວນ. ແລ້ວກໍມີແຫຼ່ງທ່ອງທ່ຽວເນາະພີ່ນ້ອງເນາະ ມີໜອງທະດາເນາະ ເດືອນ 3 ອອກໃໝ່ 3 ຄ່ຳລາວເນາະ ແຕ່ລະປີມັນຈະມີເກີດປາກົດການທີ່ຈາກທຳມະຊາດນະ ນ້ຳແດງ ນ້ຳປ່ຽນສີເນາະ ເປັນແມ່ນ້ຳທີ່ບໍ່ມີການບົກແຫ້ງເນາະ ແຫຼ່ງທ່ອງທ່ຽວ ແລ້ວກະພາຍນາເຕີເນາະ ຖ້ຳຜາບຸນ ແລະມີແຫຼ່ງທ່ອງທ່ຽວພີ່ນ້ອງ ຄົນເລີເຍອະມາສຳຜັດພາບບັນຍາກາດທີ່ຈາກທຳມະຊາດເນາະ ສວຍສົດງົດງາມນີ້ ມາບ້ານນາເຕີພີ່ນ້ອງ ເມືອງວິລະບູລີເນາະ ແຂວງສະຫວັນນະເຂດເນາະ. ຍາມນີ້ກໍເປັນອັນພໍ່ແມ່ພີ່ນ້ອງທີ່ເຂົາເຮັດໄຮ່ເຮັດນາ ເຮັດນານະທຸກຄົນ ເຮັດນາປູກເຂົ້າເນາະ ແຕ່ວ່າແຖວນີ້ເຂົາຍັງຊອຍດຽວຢູ່ພີ່ນ້ອງ. ຊົນນະບົດເຂດນີ້ເນາະ ເຂົາຊອຍດຽວແລ້ວພີ່ນ້ອງທຸກຄົນເອີຍ ເຂົາຈະມາເອົາແຮງກັນທັງໝົດນີ້ ຫຼາຍໆຄົນມານີ້ເນາະ ທັງຜູ້ສາວ ຜູ້ແຊຜູ້ສາວເນາະ ເອົາເງິນນຳມັດ 2000 ເນາະ. ຄັນເປັນວັນເດ້ ແຊວັນເທົ່າໃດຢູ່ພີ້ນະ? ວັນ 150,000 150,000 ເນາະ ຈົນບໍ່ຈະມີຜູ້ມາບໍ່ແລ້ວ ໄຖນາກະ ມີຈະໄດ້ແລ້ວ ເຮັດນາ ດຽວນີ້ເຂົາເອົາແຮງ ເງິນງ່າຍ ຈ້າງອະຍະແລ້ວ ເຂົ້າກໍງາມ ສາວກໍງາມແລ້ວ. ໂອ້ຍ ຜູ້ສາວເຊີສັງສີຕາໝູ ຫາຜູ້ບ່າວມາຊ່ອຍລະ ສາວໂມ ສາວໂມ ສາວແຕງໂມ ສາວແຕງໂມຈິນຕະລາເນາະ. ບ້າ ຕ້ອງມາຫາແຖວນີ້ ເຮົາກອງໝົດນະ ເຂົາແມ່ຈຸກຈັກປີນໜ້າໄປຖາມ ວ່າຍາມໜ້ານີ້ ເຂົາມີມາຕິເນາະ. ປັນດຽວກິນ ປັນດຽວກິນ ຕົ້ມໄກ່ຢູ່ເຮືອນເດີ ໄວ້ປະໂທ ຜູ້ບ່າວກະ ຕົ້ມໄກ່ເດີ ສຸໂຈ. ໂອ້ ມັນໄດ້ໜ້າຂະໜົມແລ້ວ ປັນ ມ່ວນຫຼາຍເດີທຸກຄົນເນາະ ມາສຳຜັດຊີວິດຕົວຈິງເລີຍ ຜູ້ເລີທີ່ຢູ່ຝັ່ງລາວ ຫຼືຝັ່ງໄທ ຫຼືຕ່າງປະເທດເນາະ ໄປເຮັດວຽກເຮັດງານຢູ່ໄກ ນຳເອົາພາບບັນຍາກາດຊາວບ້ານເຮັດຊົນນະບົດນະ ມາຝາກພີ່ຝາກນ້ອງ ເອົາມາຕ້ອນ FC ເບິດທຸກຜູ້ທຸກຄົນເນາະ. ວິວນີ້ງາມຫຼາຍພີ່ນ້ອງ ບໍ່ຈັກແນວຊິບັນຍາຍເນາະ ເພາະວ່າມັນມີພູມີຜາພ້ອມພີ່ນ້ອງເອີຍ ທຳມະຊາດຍາມແລງເນາະ. ມັນຍາມແລງນຳ ມັນເຈັບແອວເນາະ ໂຕດມັນຈະໂຕເລີຍ. ເອົາແລ້ວ ພວກອີໄຮນະ. ລົກກ້າເຂົາເຈົ້ານີ້ອີງຕາມເຄີຍໃຜເຄີຍມັນໄດ໋ທຸກຄົນ ມັນຈະບໍ່ຄືກັນເນາະ. ຜູ້ເລີໄວກໍໄດ້ໄວ ໄດ້ຫຼາຍ ເລີຊ້າກໍໄດ້ໜ້ອຍ. ຄືແນວນັ້ນເລີຍ. ເພິ່ນກໍລົງບໍ່ຊິຢູ່ໄດ້ເລີໄຮ. ກໍບໍ່ໄດ້ຟັງແລ້ວ ໄດ້ເຮົາກອງລະ. ລືມຮອດລູກຮອດເຕົ້າເນາະ. ໂອ້ ທາງນີ້ເພິ່ນບໍ່ມີນ້ຳເນາະ ກໍໄດ້ໜ້ອຍແລ້ວນີ້ ຜູ້ສາວນີ້ເນາະ. ລົກແມ່ຜູ້ສາວເຮັດເລີຍບາດນີ້ ປ້າ ເສື້ອເກີບກະລຸບເຕະເລີຍບາດນີ້ ບໍ່ ເກີບກະລຸບ ເກີບບາງຕົມນີ້. ດຽວຢ້ານເປີ້ນເນາະ ຢ້ານເປີ້ນ ຢ້ານດຳ ຜູ້ສາວນາເຕີນີ້ຢ້ານດຳທຸກຄົນ. ຫາຄຣີມມາໃຫ້ລາວເດີທຸກຄົນ FC ທຸກຄົນເນາະ ຫາຄຣີມມາໃຫ້ລາວແດ່ນະ ກັນດຳເນາະ. ຄຣີມກັນຂີ້ຕົມນະ ດຳ. ດິນດະນີ້ເລີກກະລົກຍາກເດ້ ຮາກມັນລົງເລິກ. ເປັນຄົນ ມັນເປັນເຄີຍລົກກ້ານັ້ນນີ້ນະ. ມີແຕ່ເຮັດກ້າທຶນບໍ່ແຕ່ເກົ່ານະ? ເທົ່າປີນີ້ ມີທ່ານບ້ານ ມີທ່ານເມືອງຢູ່ຫວ່ານ ແຖວເຮົາເຊື່ອມີແຕ່ຫວ່ານອັນນີ້ນະ. ບໍ່ວ່າດອກ ອັນນີ້ຊະຍະອີ່ຫຼີນີ້ນະ. ມີແຕ່ໃນນີ້ເດ້ ແຖວເຮົາຜ່ານ ແບບໄຖຄາດແລະປະໄວ້ກ່ອນໄດ໋ ແບບຄາດມື້ເຊົ້າແລ້ວຕອນແລງພຸ້ນຈັ່ງຫວ່ານນະ ປະຄືນໜຶ່ງນີ້ນະ. ເພາະວ່າເຮືອດິນນີ້ມັນແຈບກ່ອນ ຄັນຊັ້ນນະ ໂອ້ຍ ລົກຍາກ ຮາກມັນລົງຈັກຫຼຸມພຸ້ນນະ. ເກັບອັນນັ້ນນະ ໄຄແນ່ໄດ໋. ວ່າແລ້ວເປັນນ້ຳດິນກໍມີ ອັນນີ້ເພິ່ນດິນດະເຕັມໆເລີຍນີ້. ເດ ກຸບອັນກາບລ້າງໄດ້ໃຊ້ແລ້ວພີ່ນ້ອງ ເວລາຍາມໄຮ່ຍາມນານີ້ສ່ວນຫຼາຍເນາະ ຫຼັກໆຄືກຸບແມ່ນພີ່ນ້ອງເອີຍ ກັນແດດ ຄັງຝົນເນາະ ພໍແດດບໍ່ສ່ອງໜ້ານະທຸກຄົນນະ. ທາງນັ້ນກໍຝົນຕົກພີ່ນ້ອງເອີຍ ທາງເຂົາໄຖນາເນາະ. ໂອ້ ໄປກັບຜູ້ສາວແລ້ວລູກເທົ່າຫຼານເນາະ ໂຮມ ຄົນນະກໍກັບຜູ້ບ່າວແຫຼະ. ຄັນນາເຂົາເຈົ້ານີ້ເຮັດນ້ອຍໆນີ້ກໍຢູ່ພີ່ນ້ອງ ດິນດະນີ້ເນາະ ແຕກຕ່າງກັນໄດ໋ແຕ່ລະບ່ອນນີ້ ຄົນເດີ. ມັດກ້າເຂົາເຈົ້າເຫຼັ້ນສະຫຼາຍຢູ່ທຸກຄົນເນາະ ຫຼັງຈາກມັດແລ້ວ ມື້ອື່ນພຸ້ນເຂົາດຳນະທຸກຄົນເອີຍ ມື້ອື່ນກໍດຳ ດຳເອົາແຫ້ງກັນຄືເກົ່າແຫຼະເນາະ ຫຼາຍຄູ່ຫຼາຍຄົນ ແລ້ວໄວທຸກຄົນເດີ. ຖຽງນາກໍຢູ່ຄືໆນີ້ເນາະ ສະບາຍທຸກຄົນ. ບົກເອົາແບບນີ້ແລ້ວເນາະ ບັນຍາກາດທີ່ສຸດທີ່ຈະບັນຍາຍບໍ່ໄດ້ພີ່ນ້ອງ ຄັກຫຼາຍ ມ່ວນຫຼາຍເນາະ ແລ້ວມາສຳຜັດຕົວຈິງເລີຍ ຄັກສຸດຍອດເລີຍພີ່ນ້ອງເອີຍ. ກ້ານີ້ເຂົາຈະແກ່ໃສ່ລົດໄຖມາເນາະ ເຜລີແບບໜ້າໄກເຕີບນະທຸກຄົນນະ ແກ່ໃສ່ລົດໄຖມາເນາະ ເຕັມລົດໄຖທຸກຄົນ. ອັນນີ້ເປັນກ້າທຸນເນາະ ກ້າເຂົາສັກເອົານະທຸກຄົນນີ້ ເຂົາຈະມັດແບບນີ້ເນາະ ລົກແລ້ວຈະບໍ່ໄດ້ເຕະ ອັນນີ້ເນາະ ລົກແລ້ວຈະບໍ່ໄດ້ເຕະນະທຸກຄົນນະ. ແຕກຕ່າງກັບຫວ່າງເລີນີ້ເນາະ ໄດ້ທຸກຄົນເດີ. ເຂົາເຈົ້າຈະຫາບໄປຢາຍຢູ່ພຸ້ນ ຕອນທີ່ໄຖຄາດນາແລ້ວນະທຸກຄົນ. ແຕ່ວ່າວິວທຳມະຊາດ ບັນຍາກາດບ້ານນາເຕີນີ້ງາມອີ່ຫຼີນ້ອງເອີຍ ມາເຫັນແລ້ວຕິດໃຈແນ່ນອນເນາະ. ວິວທີ່ສວຍສົດງົດງາມ ເອົາມາຝາກມາຕ້ອນພີ່ນ້ອງມື້ນີ້. ຫາບກໍຊິບໍ່ໄດ້ຫຼາຍມັດດອກເນາະ ໜັກ ກ້າພະນ້ອຍບັດນີ້. ຮອດລະດູການໜ້າປີ ເຂົາເຈົ້າກະເຮັດແບບນີ້ແຫຼະພີ່ນ້ອງເອີຍ ແຕ່ລະທ້ອງຖິ່ນອາດຈະບໍ່ຄືກັນເນາະ. ອັນນີ້ທ້ອງຖິ່ນຜູ້ໄທນະ ຜູ້ໄທເຮົາພີ່ນ້ອງ. ລະດັບ 3 ກິໂລພີ່ນ້ອງເອີຍ ມັດໜຶ່ງນະ ຄວາມໜັກຂອງມັນນະ ເລິກອີ່ຫຼີ ໜັກຂະໜາດ ໂອ້ ຈົນສອງຄົນໄດ້ເອົາໄປຢາຍນະພີ່ນ້ອງເອີຍ. ເອົາເດີ ເດີ. ໄຄແດ່ຕົກກາກໍມັນມີນ້ຳ ອັນນີ້ນີ້ ເຮົາຕົກແຕ່ຫົວປີກໍໄດ້ເນາະ. ແນວນີ້ເພິ່ນຫຼົກງ່າຍທຸກຄົນເອີຍ ນີ້ກາເຮັດກາທຸນນີ້ຫຼົກງ່າຍ ຖ້າວ່າຕົກເອົາຄືຫວ່າງເລີນີ້ພັດຕົກຫຼົກຍາກນີ້ ແຕກຕ່າງກັນໄດ໋. ເອົ້າ ຝົນກໍຕົກບາດນີ້ ນີ້ມັນຄັກ ນີ້ແຫຼະ ຍາມໄຮ່ຍາມນາມັນກໍຕົກແລ້ວຝົນ. ງາມມັນແຫຼະ. ຮະ ໝົດແລ້ວຫວາ?